ກາບສະບາຍດີພໍ່ແມ່ພີ່ນ້ອງ ໝໍລຳເລື່ອງພີ່ນ້ອງເອີຍ ຂົນຂອງຂຶ້ນລົດແລ້ວ ແມ່ນ້ອງເດືອນເມືອແຕ່ທ່ຽງຄືນພຸ້ນ ອົດນອນບໍ່ໄດ້ພີ່ນ້ອງ ຖ້າອົດນອນນະຊິເຈັບຫົວຂຶ້ນມາທັນທີ ປວດໄມເກຣນຂຶ້ນມາ ແມ່ນ້ອງເດືອນກໍເລີຍເມືອນອນ ກັບມາຕອນເຊົ້າ ໝໍລຳເລື່ອງເກັບຮ້ານ ເກັບຮ້ານລຽບຮ້ອຍພີ່ນ້ອງເອີຍ ຂົນຂຶ້ນລົດ ເຂົາກຳລັງກາງອັນກັນແດດເນາະເດ້ ບໍ່ຈັກຜ້າຫົ່ມຜ້າຮອງ ອຸ້ມຂຶ້ນມາຍຸມາຍະ. ຮ້ານບັກໃຫຍ່ນະ ກໍໃສ່ບໍ່ເຕັມເຊີຍເນາະ ເຮັດດີອີ່ຫຼີເນາະ ເຂົາໄວ້ແຈບເນາະເຈ້ ເຮັດແຈບອີ່ຫຼີ ແບບວ່າຊິເອົາເຫຼັກນະລົງກ່ອນ ເຮົາວ່າ ແລ້ວຜ້າປູນະໃສ່ທາງເທິງ ເຂົາເຈົ້າກໍນອນ ເປັນໄດເຈ້ ຮອດບໍ່ 30 ຊີວິດເຈ້? 39 39 ຄົນພຸ້ນ ປ້າ ແລ້ວບັດນີ້ FC ວ່າບໍ່ຮອດ 40-50 ແລ້ວວ່າ 40-50 ເອົາ ບໍ່ຮອດຈັ່ງໃດ ເຂົາກໍເບິ່ງເນາະ ເຮົາກໍນັບມາໃນນັ້ນ ຖາມເຈົ້າຂອງຮ້ານ ຄອນວອຍ ຄົນຫຍັງ ເທິງຄົນຂັບລົດອີ່ຫຍັງກໍຊິປະມານ 40 ກວ່າເນາະແມ່ເຖົ້າ ປ້າ ຫັ້ນລະ ຄົນນະວຸ້ນໆ ແລ້ວຄົນຫຼາຍອີ່ຫຼີ. ໄລ່ໄປຫັ້ນ ຈະປີ້ງປາແລ້ວເນາະ ເຈົ້າໄດ້ງານໜຶ່ງເທົ່າໃດເນາະ ເອົາພື້ນເພື່ອປັ່ນກັນເນາະແມ່ເຖົ້າ ນີ້ແຫຼະຊີວິດໝໍລຳເພິ່ນວ່າ ລຳບາກພໍແຮງໃດ ຂາຍແຮງເຂົາກໍບໍ່ປານໃດ ເອົາພື້ນໄປນຳລົດນຳລາງ ຝົນຕົກຝົນລິນແນວນີ້ນະ ເປັນຕາລຳບາກນະ ອັດໆກັນເຂົ້າພີ່ນ້ອງເອີຍ ເຕັມລົດອັນນະ ຊິໄດ້ນອນຢູ່ບໍ່ແມ່ເຖົ້າ ແຕ່ວ່ານັ່ງຫຍີ້ກັນຢູ່ບໍ່ເນາະແມ່ເຖົ້າ ນອນກວຍກັນ ນອນກວຍກັນ ໂອ້ຍ ເພິ່ນກໍເພື່ອຊິໄດ້ເງິນກໍບໍ່ໄດ້ທຳມະດາໃດ ພໍແຮງ. ແດນເຊີອີນ້ອຍໆນະ ຍົກຂອງເກັ່ງແທ້ໆ ເອີຍ ໄປຍົກແຂ່ງດ້ວຍ ຕ້ອງຍິງສູຍບໍ່ ແມ່ດາວຊາຍຂະໜາດໃດກໍມາລົງອັນວັດບ້ານເຮົາປີນັ້ນ ເດັກນ້ອຍ ມີແຕ່ແມ່ລູກອ່ອນນະ ທີ່ພໍ່ໃຫຍ່ອັນຈີເອົາມາລົງນະ ມີແຕ່ແມ່ລູກອ່ອນ ດວງໃຈປະກາຍຟ້າດ້ວຍ ເອີໆ ນັ້ນແຫຼະ ດວງໃຈ ປ້າ ເຮົາວ່າມີແຕ່ແມ່ລູກອ່ອນ ລູກນ້ອຍກໍເອົາມານຳ ມີແຕ່ແມ່ລູກອ່ອນນະແມ່ເຖົ້າ ສາມສີ່ຄົນ ລູກນ້ອຍກໍມາຈູງແຂນຍ່າງຢູ່ ປະເປືອຍຍ່າງຢູ່ ລູກນະຈູງແຂນຍ່າງຢູ່ ໂອ້ຍ ເຮົາວ່າ ອັນນີ້ເປັນຕາເບິ່ງຢູ່ໃດ໋ ເຂົ້າມາແບບໂຕຜູ້ດຽວນະແມ່ເຖົ້າ ວ່າພື້ນໄປນຳລົດນຳລາງກໍແບບ ເອົາລູກເອົາເຕົ້າໄປນຳກໍ ໂອ້ຍ ມັນສຽວພີ່ນ້ອງເອີຍ. ຍັງບໍ່ໄດ້ເບິດໃດ໋ ຄົນເຂົາເຈົ້ານະຍັງນັ່ງເຕັມຢູ່ ຫຼັ່ງຂຶ້ນລົດນຳກໍສ່ວນໜຶ່ງແຫຼະ ບັດນີ້ຜູ້ທີ່ຍັງອາບນ້ຳ ລົງໄປອາບນ້ຳຢູ່ຮ້ານຢູ່ລຸ່ມອີກກໍມີພີ່ນ້ອງເອີຍ. ບັນຍາກາດຕອນເຊົ້າ ຕອນນີ້ກໍໃສ່ບາດແລ້ວແຫຼະ ຖ້າແຕ່ຍໍເຂົ້າພີ່ນ້ອງເອີຍ ຖ້າແຕ່ຍາພໍ່ເພິ່ນສັນເຂົ້າແລ້ວເນາະ ແລ້ວກໍຍໍເຂົ້າແຂກ ຍໍເຂົ້າໝໍລຳ. ຜູ້ທີສອງກໍແມ່ຕິກເນາະ ທາງບ້ານນາຫວ້າ ພ້ອມດ້ວຍຄອບຄົວ ມີປັດໄຈ 100 ບາດ. ສາມກໍແມ່ຕິກ. ພະເອກພີ່ນ້ອງເອີຍ ເສື້ອແດງໆນະ. ອ້າຍ ພີ່ນ້ອງເອີຍ ໂພດໂພວ່າຂະຫຍະ ຊິໄດ້ເກັບຂະຫຍະອີກກໍບໍ່ເວົ້າ. ຂະຫຍະຂາວຫຸ້ມ ປາດ ຍ່າຈ່ອຍບໍ່ເຮີ້ຍ ແລນີ້ ແມ່ນຢູ່ເສື້ອຍ່າຈ່ອຍ ຍ່າຈ່ອຍແລ. ພາເດັກໆເກັບຂະຫຍະພີ່ນ້ອງເອີຍ ກວາດກອງໄວ້. ເຮີ້ຍ ມຶງເອົາພອຍໄປຫຍັງອີ່ສ່ຽວ ມຶງຄືບໍ່ປັດນີ້? ໂອ້ຍ ອີເນົ່າອັນນີ້ ອີຫຍັງ ຮະ? ອະໄລ ສົ້ມເຫັດ ເຫັດມື້ວານນີ້ນະ. ຊິເອົາເຂົ້າໄປຍໍໝໍລຳເລື່ອງພີ່ນ້ອງເອີຍ. ໂອ້ຍ ຜູ້ນາງງາມກໍງາມ. ໂນ່ ເອົາຜ້າເຊັດໂຕໜ່ອຍໂນ່. ຍັງຖ້າເຂົາເອົາຜ້າມາເຊັດ. ເຈນາຕາລີພີ່ນ້ອງ ໄປຈີບບ່າວໝໍລຳ ພະເອກໝໍລຳ ບ່າວເອລາວັນ. ເອົາ ບໍ່ໄດ້ເຊັດຕິ? ໃສ່ຖ້ວຍແກ້ວເຮົາມານຳຫຼັງເດີ ເອົາສະຫຼັບ ສະຫຼັບຕົວແດງ ຕົວແດງມາສະຫຼັບ ຕົວດາດນະ ຊຸມແດງເອົາມາສະຫຼັບ. ເອົາ ເອົາ ຍາຍເອົາ ມືດຽວ ຂໍກິນໂລດເດີ. ເພິ່ນຊ່ວຍພີ່ນ້ອງເອີຍ ເພິ່ນຖ້າກິນເຂົ້າ ຍໍເຂົ້າເພິ່ນຊ່ວຍແດ່ຈັກໜ່ອຍ. ສະອອນເດ້ ສະອອນພະເອກໝໍລຳ ຜູ້ທີ່ແມ່ນ້ອງເດືອນວ່າຫຼໍ່ໆ ມື້ຄືນ ຜູ້ເສື້ອດຳພຸ້ນ ໃສ່ໝວກດຳພຸ້ນ ພີ່ນ້ອງເອີຍ. ຍັງຂາດແຕ່ຕຳໝາກຫຸ່ງເນາະ. ເຂົ້າເບິດບໍ່? ໄດ້ບໍ່ພໍນະອີເດືອນ. ເອົາເຂົ້າອີກບໍ່? ຊິໄດ້ເງິນເນາະ. ແມ່ນແຫຼະ. ລຳບາກອັນນີ້ເດ້ ຈັກກະບາກ ໄປກວາງໄປໄກໄປດຳລົດຫັ້ນນະ. ຄ່າແຮງກໍຈັກຊິໄດ້ຜູ້ເທົ່າໃດເນາະ ມັນຫຼາຍຊີວິດເນາະ. ແມ່ນ. ຈັກຄ່ານ້ຳມັນ ບໍ່ຈັກຄ່າ ໂອ້ ຢູ່ນຳລົດກິນນຳລົດນະແມ່ເຖົ້າ ໄປມາເນາະ. ໄປຢູ່ນຳເຮືອນຄົນເນາະ. 40 ປາຍກວ່າຊີວິດແມ່ເຖົ້າ. ຖາມເຂົາເຈົ້າແຫຼະ. ເອົ້າ ອັນນະເວົ້າ. ຮະ? ຖາມເຂົາເຈົ້າແຫຼະ. ໃຜວ່າເວົ້າມື້ເຊົ້ານີ້ ຖາມເພິ່ນແລ້ວວ່າຊັ້ນ. ປ້າ ຈັກຄົນບໍ່ນີ້ ເບິດນີ້? ກະນັບເບິ່ງ 30 ປາຍ 40. ປາດໂທ້ ແຕ່ວ່າເດືອນນີ້ຢາກຫ່າງແດ່ ບໍ່ເຕັມ ແຕ່ວ່າ 2 ເດືອນກ່ອນເຕັມເລີຍ. 2 ເດືອນກ່ອນນະງານເຕັມເລີຍ ເດືອນນີ້ຢາກຫ່າງແດ່ຈັກໜ່ອຍຊັ້ນ ໄດ້ມີເວລາພັກແດ່ໜ້ອຍໜຶ່ງ. ພະເອກໝໍລຳກໍມີແຕ່ຜູ້ຫຼໍ່ໆ ພີ່ນ້ອງເອີຍ ມີແຕ່ຜູ້ໜ້າຕາດີ ເປັນຕາອອນຊອນ. ນັ້ນໆ ອ້າຍແຫຼເຈົ້າຢ່າວ່າຈັ່ງຊັ້ນເດີ. ວ່າບໍ່ມາເປັນໄດ້ ບໍ່ແມ່ນໄດ໋ ອ້າຍແຫຼ ເມື່ອຄືນນີ້ຜົວເຝົ້າໄຮໂລ. ແມ່ນ. ມາທາງເປັນຄວາມດັນເດີ ຕຳບັກຫຸ່ງ. ຍໍເຂົ້າເພິ່ນຕອນເຊົ້າພີ່ນ້ອງເອີຍ ແລ້ວເພິ່ນກໍຊິໄປງານຕໍ່ອີກເນາະ ງານເພິ່ນກໍຫຼາຍພໍສົມຄວນ ໃຊ້ເວລາໃນລົດພີ່ນ້ອງເອີຍ ນອນໃນລົດ ພັກໃນລົດເນາະ ກາງຄືນກໍລຳ. ໂອ້ ຕ້ອນຮັບ ບັດຮອບເດິກລະບັດນີ້ນະ ບັດຮອບເດິກໄປກັບເຂົາດ່າຫ້າເນາະ. ເກັ່ງແທ້ເນາະ ແບບໄປງານຕະຫຼອດກໍຍັງສຽງຍັງດີຢູ່. ກິນຕຳບັກຫຸ່ງຫຼາຍໆເດີ ສຽງດີເນາະ. ເຮົາໄດ້ຍິນແຕ່ຊື່ ແຕ່ເຮົາບໍ່ເຄີຍແບບ ບໍ່ເຄີຍເບິ່ງໝໍລຳເລື່ອງຫັ້ນເດ. ແມ່ນ ເຮົາບໍ່ຈັກ ສະເພາະຈັ່ງວ່າແມ່ຍົກຫຼາຍ ຈັ່ງວ່າຕິດໝໍລຳເລື່ອງຊີ້ເດ. ແມ່ເຖົ້າກໍຊິຫັນມາຕິດໝໍລຳເລື່ອງແລ້ວແຫຼະບັດນີ້. ແມ່ຊິລືມຂາຍຈັກຈັນລະບໍ່? ອ້າວ ແມ່ເຖົ້ານະຢູ່ໃກ້ບ້ານໃດນະເກີຍ. ເອີ ພາກັນເຫຼັກເຂົາຮອດແຈກ ບໍ່ເຄີຍເບິ່ງໝໍລຳເລື່ອງພີ່ນ້ອງເອີຍ. ຂະໜາດທີ່ມາບ້ານເຮົາລອບນະແມ່ເຖົ້າ ທີ່ອັນພໍ່ໃຫຍ່ກີ້ຈາກມານະ ແມ່ລູກອ່ອນຫຼາຍເນາະ ມີແຕ່ແມ່ລູກອ່ອນໄດ໋ຂະໜາດນະ. ອ່ອນອັນນັ້ນນະ ເອີ ກໍເປັນວົງໃໝ່ເນາະ. ເອີ ອັນນີ້ ເອີ ຄືບໍ່ເຫັນແມ່ໃຫຍ່ ຄືບໍ່ເຫັນພໍ່ໃຫຍ່ເຕົ້າວ່າ ບໍ່ແມ່ນລືມລະ ເອີ້ນລາວມາກິນເຂົ້າບໍ່? ສຳລັບຄລິບນີ້ກໍລາແລ້ວພໍ່ແມ່ພີ່ນ້ອງ ຝາກກົດໄລກົດແຊກົດຕິດຕາມຊ່ອງແມ່ນ້ອງເດືອນແດ່ເດີ. ຜິດພາດປະການໃດຂໍໂທດຂໍອະໄພ FC ທຸກທ່ານເນາະ. ພົບກັນໃໝ່ຄລິບໜ້າພີ່ນ້ອງຈ້າ ກາບສະບາຍດີ.